ສະບາຍດີທ່ານຜູ້ຊົມ, ອັນນີ້ເປັນການເດີນທາງທາງເຮືອເນາະ ຈາກໜ້າເຂື່ອນນ້ຳອູ 2 ຂຶ້ນໄປເມືອງງອຍ. ກະເປັນຄລິບສັ້ນໆ ທ່ານຜູ້ຊົມ ເພື່ອວ່າຢາກໃຫ້ທ່ານເຫັນບັນຍາກາດໂຕຈິງຂອງການເດີນເຮືອນະ, ກະເປັນເຮືອໄວ ອອກຈາກໜ້າເຂື່ອນນ້ຳອູ 2 ຂຶ້ນໄປຕາມລຳນ້ຳອູ ເພື່ອຈະໄປຮອດເມືອງງອຍເນາະ. ເມືອງງອຍກໍໂຕເມືອງງອຍເກົ່າທ່ານຜູ້ຊົມ, ເພາະວ່າປັດຈຸບັນນີ້ມັນບໍ່ແມ່ນໂຕເມືອງລະ, ເມືອງງອຍເປັນພຽງແຕ່ບ້ານເມືອງງອຍເນາະ, ເພາະວ່າເມືອງງອຍໄດ້ຍ້າຍລົງມາຕັ້ງຢູ່ທີ່ໜອງຂຽວ ຊຶ່ງເປັນເມືອງງອຍໃໝ່ເນາະ, ເປັນຫ້ອງວ່າການແມ່ນຕ່າງໆ ກໍຢູ່ເມືອງງອຍໃໝ່ພີ້ ຢູ່ໜອງຂຽວ. ອັນນີ້ເປັນສະພາບການເດີນເຮືອໂຕຈິງເນາະ ທີ່ວ່າຂຶ້ນຕາມລຳແມ່ນ້ຳອູ. ກໍທ່ານຈະເຫັນວ່າບັນຍາກາດທັງສອງຟາກຝັ່ງຂອງແມ່ນ້ຳອູ ກໍມີໂຂດຫີນ ມີຫາດຊາຍ ມີປ່າໄມ້ທີ່ວ່າຂຽວງົດງາມເນາະ, ພູເຂົາ ລຳເນົາ ປ່າຕ່າງໆ ທີ່ວ່າຂຽວສົດງົດງາມ ກໍດັ່ງທີ່ເຫັນຢູ່ໃນຮູບນີ້ ຈົນກວ່າພວກເຮົາຈະແລ່ນເຂົ້າສູ່ເຂດເມືອງງອຍ ຫຼືວ່າບ້ານເມືອງງອຍ ຄືທີ່ເວົ້າເນາະ. ທ່ານຈະເຫັນວ່າເປັນບັນຍາກາດ ແລະກະທິວທັດທີ່ສົດໃສງົດງາມ, ທັງສອງຟາກຝັ່ງເປັນພູ. ບ້ານເມືອງງອຍນີ້ຕັ້ງຢູ່ລະຫວ່າງຮ່ອມພູເນາະ ແລະກະຕິດກັບສາຍແມ່ນ້ຳອູ. ຖ້າເຮົາຂີ່ຕໍ່ໄປ ມັນຈະໄປຫາເຂື່ອນນ້ຳອູ 3 ເນາະ, ຊຶ່ງກະເໜືອສຸດກໍຢູ່ໃນເຂດຜົ້ງສາລີ, ນ້ຳອູ 4 ນ້ຳອູ 5 ເຂື່ອນທີ 5 ທີ 6 ໄດ້ຂ່າວວ່າແມ່ນເຂື່ອນທີ 7 ທັງໝົດຫັ້ນມີເຈັດເຂື່ອນຢູ່ໃນລຳນ້ຳອູເນາະ. ອັນນີ້ຂ້າພະເຈົ້າກໍບໍ່ຢືນຢັນໄດ້ ເພາະວ່າ ແຕ່ວ່າເປັນຂ່າວທີ່ວ່າຂ້າພະເຈົ້າໄດ້ຮັບຮູ້ມາ. ອັນນີ້ເປັນວິວຈາກບ້ານພັກທີ່ຂ້າພະເຈົ້າໄດ້ໄປພັກເຊົາເນາະ ເປັນເວລາໜຶ່ງຄືນ ແລ້ວກໍເຮົາຈະເຫັນວ່າທາງດ້ານລຸ່ມເປັນລຳນ້ຳອູ ຫຼືນ້ຳອູທ່າເຮືອເນາະ ແລ້ວກະດ້ານເທິງເຮົາຈະເຫັນພູເຂົາ ທິວທັດທີ່ສວຍງາມ. ຂອບໃຈທີ່ຕິດຕາມ. ບາຍບາຍ.